ຊື້ 609 ມັນອອກ 509 ພາດໄປໜຶ່ງ. ປະ. ເອົ້າ ແຕ່ມີ FC ຖືກນຳຢູ່ ຈັກວ່າ ຖືກບໍ່? ຖືກບໍ່? ຖືກແລ້ວເນາະ. ຈັກວ່າ ເອົາມາແມ່ ຂ້ອຍພີ່ເອີຍ. ເອົາ ບາດນີ້ ໄປ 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 ເຮັດບາດນີ້ ເອົາ ເອົາ ເຈົ້ານຳຂ້ອຍສີ່ຫ້າລ້ານ. ເອີ ບາດນີ້ ເອົາໄປແລ້ວມາຫຍັງວະ? ບໍ່ ເຮົາຍ່າງໄປຊິຢືນໃຫ້ມາຫຍັງວະ? ເນາະ. ປະທະເດືອດແລ້ວ. ນ້ອຍກໍມີຫົວໃຈແລ້ວ ຄົນດຽວພຸ້ນນະເຮີ້ຍ. ຊ້ອນ ຊ້ອນຫຍັງນະ? ອັນນ່າ ແອບເກມເນາະ. ໂອ້ຍ ມັນຍິງບໍ່ຖືກ ມັນຍັງ ມັນຫຍັບເຂົ້າຫຼາຍເທື່ອ. ເດີ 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 ໂອ້ຍ ບໍ່ໄດ້ເມືອແທ້ໆແລ້ວນ້ອງບຸນທະວີ. ບໍ່ແມ່ນເຮົາເດ້. ບໍ່ແມ່ນເຮົາເດ້. ບໍ່ ຈັ່ງໃດຊິເອົາເປັນລູກຊາຍ ຫຼືຊິເອົາເປັນລູກເຂີຍ? ເອົາເປັນລູກເຂີຍແລ້ວ ຊິເອົາເປັນ ດຽວ ແມ່ທັນໄດ້ເວົ້າແຕ່ນ້ອງນ້ອຍວ່າເອົາເປັນລູກເຂີຍ ເອົາເປັນລູກເຂີຍ. ແຕ່ວ່າຮັກກັນຢ່າ. 2138. ຈັ່ງໃດນ້ອງແວວຕາ ໂອ້ຍ ເນາະ ສະບາຍດີ. ໂດຍ ເປັນຕາລວຍນຳໝູ່ຢູ່ບໍ່? ບໍ່ໄດ້ ບໍ່ຕາເອີຍ ວ່າຊິລວຍທາງລັດ ເນາະ ບໍ່ລັດໃຫ້ຊ້ຳ. ໂອ້ຍ ໄດ້ແຕ່ກະດາດ ພີ່ນ້ອງເອີຍ ເບິ່ງດູຫັ້ນເນາະ. ໂອ້ ນີ້ຄືເລກຫົກໂຕ ພີ່ນ້ອງເນາະ. ໂອ້ຍ ຈ້ອຍແວັບ ດວງບໍ່ເຮງແທ້ເນາະ. ເບິດໄປຢູ່ 22 ພັນ ພີ່ນ້ອງເນາະ ບິນນີ້. ບໍ່ມີເພິ່ນແຮງຊື້ຫວຍຊັ້ນນະ. ໂຢ ເນາະ ແນວນີ້ແຫຼະ ຜູ້ໃດກໍຢາກໄດ້ ວ່າຊິລອງຊື້ ຄັນຖືກກໍຍັງພໍໄດ້ລົດໃຫຍ່ຂີ່ຄືໝູ່ຫັ້ນນະ ເນາະ. ແລ້ວຊັ້ນ ເມື່ອວານນີ້ນ້ອງນ້ອຍບອກເລກເດັດຢູ່ເດ້ພີ່ນ້ອງ ຊື້ບໍ່ເປັນ ເນາະ. ຈື່ບໍ່ພີ່ນ້ອງເນາະ ນ້ອງນ້ອຍເພິ່ນນັ່ງບອກໃນຮົ່ມນັ້ນ. ແມ່ນ ໄປຫາງົວເມື່ອວານນີ້ 690 ເນາະ ນ້ອງນ້ອຍບອກ ແຕ່ວ່າ ເຮົາຊື້ເປັນກະຖືວ່າ ບໍ່ໄດ້ຊື້ກັບພີ່ນ້ອງ ແຕ່ວ່າຄ່ຳມາມັນອອກ 509 ອອກກັບພີ່ນ້ອງເອີຍ. ໂອ້ຍເນາະ ສະຊິແມ່ນ ບ່າວຕ້າກໍຊື້ຈັບເຈືອ 609. ນີ້ນະ ມີຄົນຖືກເດ້ພີ່ນ້ອງ ຫວຍລາງວັນທີໜຶ່ງ ແຕ່ວ່າມັນບັດອອກ 509 ບ່າວຕ້າພາດຕົວໜຶ່ງ ຊັ້ນລະແມ່ນໄດ້ເລກສາມໂຕ. ທາງນີ້ມາເບິ່ງໃບບິນຕົວເອງໂລດ ໂອ້ ນອນກໍບໍ່ຫຼັບ ເສຍດາຍເງິນເດ້. ອ້າຍເນາະ ເອົາໆ ດຽວຊິຖາມນ້ອງນ້ອຍເພິ່ນໃໝ່ ຝັນດີຍັງຢູ່ບໍ່ມື້ນີ້? ຖາມໃໝ່ພີ່ນ້ອງເນາະ ນ້ອງນ້ອຍຖືວ່າ ໂອ້ ຝັນເດັດ ຝັນດີຢູ່ເດ້. ເພິ່ນຝັນວ່າເພິ່ນຈຸດທູບພີ່ນ້ອງເນາະ ຈຸດທູບແລ້ວເພິ່ນເຫັນເລກ ເພິ່ນວ່າເນາະ. ເພິ່ນກໍບໍ່ໝັ້ນໃຈນະ ແບບລາງໆນະ ຫຼືວ່າມັນຊິເປັນແບບອັນນີ້ບໍ່ ແຕ່ເພິ່ນຈື່ບໍ່ໄດ້ ເພິ່ນເລີຍບອກ 690 ເມື່ອວານນີ້. ແຕ່ວ່າຜູ້ຊື້ເປັນກັບໜ້າກັບຫຼັງແດ່ ກັບອັນຫຼັກນະ ຄືສູງຕ່ຳແດ່ເນາະ. ແມ່ນ ແຕ່ວ່າມື້ນີ້ພີ່ນ້ອງເນາະ ມີ FC ເພິ່ນຖືກເລກນຳນ້ອງນ້ອຍໄດ໋. ກໍໄດ້ນັ້ນແຫຼະເນາະ ເພິ່ນຖືກເລກນຳນ້ອງນ້ອຍຢູ່ ເພິ່ນວ່າຖືກບໍ່ຫຼາຍດອກ ພໍໄດ້ກິນເຂົ້າກິນນ້ຳນີ້ແຫຼະ ວ່າຊັ້ນ 20 ບາດ. FC ເພິ່ນເບິ່ງຄລິບ ເພິ່ນຍັງຖືກ ເປັນເຮົາຜູ້ເວົ້າກັບນ້ອງນ້ອຍຍົກບໍ່ຖືກ ເນາະ. ນີ້ແຫຼະ ເພິ່ນວ່າ ວາສະໜາພີ່ນ້ອງເອີຍເນາະ ວາສະໜາມັນແຂ່ງກັນບໍ່ໄດ້ພີ່ນ້ອງເອີຍ. ເທື່ອແຂ່ງໄດ້ຕິ. ບ່າວຕ້າກໍບໍ່ໄດ້ຫວັງຫຍັງຫຼາຍດອກພີ່ນ້ອງເອີຍເນາະ ທຳຖືກເລກກໍພໍໄດ້ຫຼັງຄຸ້ມຫຼັງຄາບ້ານຫຼັງຄາເຮືອນ ພໍໄດ້ຂຶ້ນໂຄງມັນໄວ້ ພໍເຫຼັກບໍ່ເຂົ້າຂີ້ໝ້ຽງກໍດີແຮງເນາະ. ນີ້ລະວ່າ ໂອ້ຍເນາະ ໄປໄດ້ກໍຊຸຍໜ້າຊຸຍຫຼັງຢູ່ ດອກດ້ອຍໄປພຸ້ນແລ້ວບັດນີ້ເນາະ. ເບິ່ງເດີ ປີນີ້ນັ້ນ ເລກຫົກໂຕນີ້ພາດສອງເທື່ອ ແບບສອງໂຕມັນນີ້ສອງເທື່ອ ເລກສີ່ໂຕນີ້ເທື່ອໜຶ່ງມື້ນັ້ນ ຢ່າໝໍຈໍຈັນຢູ່. ເລກສາມໂຕນີ້ ໂອ້ຍ ສາມສີ່ເທື່ອແລ້ວ ເລກສາມໂຕພາດໂຕໜຶ່ງນະ ເນາະ ເພາະວ່າມີແຕ່ສາມໂຕເດ້ຊະ. ພາດຢູ່ເລີຍໆ ສ່ຳສອງໂຕມັນກໍຖືກແລ້ວຕິ. ເອົາ ພີ່ນ້ອງເອີຍ ເລກເລື່ອງຫວຍວ່າເມື່ອຍຕິ ສ່ຳເຫື່ອບໍ່ໄຫຼໄຄບໍ່ຍ້ອຍນີ້ ບໍ່ໄດ້ເງິນຄືເພິ່ນວ່າອີ່ຫຼີເນາະ. ຢາກຊຸ່ມແຕ່ຢ່າງດຽວນະ ແມ່ນຫຍັງ ຫວັງແບບໃຫ້ຈຸບລົດເລີຍນະດຽວນີ້ນະ. ບໍ່ ພີ່ນ້ອງເນາະ ກໍຊິວ່າ ອັນນີ້ນະ ຄືຊິແຫຼະ ສົມມຸດວ່າຊື້ເບິດ 10 ພັນ 20 ພັນ ແບບຖືກ 400 ລ້ານຊີ້ນະ ມັນກໍບໍ່ແມ່ນຊິວ່າແບບເບິດມະຫາສານຂະໜາດນັ້ນ ແຕ່ວ່າຊິແຫຼະ ມັນສະສົມຫຼາຍເທື່ອໜ້ອຍ ເປັນມະຫາສານເອງ ມະຫາສານເອງ. ມື້ນັ້ນພໍ່ໃຫຍ່ລາວຖືກອັນລາງວັນທີໜຶ່ງອະ 1 ຕື້ 200 ລ້ານ ງວດກ່ອນໆ ໂອ້ ເນາະ. ຮະ ແຕ່ກະເວົ້ານຳເລກນຳຫວຍນີ້ ອັນນີ້ກໍບໍ່ໄດ້ຊັບພອດໃຫ້ຜູ້ໃດຊື້ເດີພີ່ນ້ອງເດີ ມີແຕ່ວ່າ ໃຜຢາກສ່ຽງດວງກໍສ່ຽງ ແຕ່ວ່າບໍ່ໄດ້ໂຄສະນາ ຫຼືວ່າບໍ່ໄດ້ຊັບພອດໃຫ້ຊື້ໄດ໋. ໄປວັດກັບບ່າວຕ້າ ໄປໄຫວ້ຢູ່ອັນວັດມະຫາໂຊກເນາະ ກໍເລີຍລອງຈຸດທູບສ່ຽງດວງເບິ່ງ. ແລ້ວຈອຍແອບຕິ ມີແຕ່ວ່າ ໂອ້ຍເນາະ ດີໃຈນຳເພິ່ນ ຜູ້ເພິ່ນຖືກນຳນ້ອງນ້ອຍ ພີ່ນ້ອງເອີຍເນາະ. FC ຝັ່ງໄທບໍ່? ແມ່ນ FC ຝັ່ງໄທ ເພິ່ນຖືກນຳນ້ອງນ້ອຍ ເພິ່ນວ່າ ໂອ້ຍເນາະ ເຮັງນຳນ້ອງນ້ອຍຢູ່ວານນີ້ວ່າຊັ້ນ. ເອົາ ຂໍໃຫ້ເພິ່ນເຮັງໆຕໍ່ໄປ. ໄປຊະ ເຮົາກໍເວົ້າຫຼາຍໃຫຍ່ຫ່າງ ດຽວຊິເຂົ້າໄປຫານ້ອງນ້ອຍເພິ່ນກ່ອນພີ່ນ້ອງເນາະ. ໂດຍ ໄປຊະນ້ອງແວວຕາ ວ່າຊິຄ່ຳຊິມືດກ່ອນພີ່ນ້ອງເອີຍເນາະ. ຫຼາຍຄົນໄດ໋ ມາຫານ້ອງນ້ອຍແຕ່ລະມື້ ຊ່ວງນີ້ກໍ ເອົາ ຄືເວົ້າແຫຼະ ກຳລັງມີການກໍ່ສ້າງເກີດຂຶ້ນເນາະ ທີ່ບ້ານທີ່ເຮືອນນ້ອງນ້ອຍເພິ່ນ ກໍຄືເລັ່ງເຮັດຫ້ອງນ້ຳພີ່ນ້ອງເອີຍ. ເອົາ ຈັ່ງໃດທາງບ່າວຕ້າເອງກໍຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳພີ່ນ້ອງເອີຍ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງ. ທາງພໍ່ຍາວລາວກໍມາແລ້ວມື້ນີ້ເນາະ. ໂອ້ ແມ່ນຢູ່ພີ່ນ້ອງເອີຍ ຜູ້ງົມໆຢູ່ພຸ້ນເນາະ. ດຽວມື້ວານນີ້ລາວກໍເລັ່ງມືຢູ່ເຮືອນນ້ອງສາຍຟ້າພີ່ນ້ອງເອີຍ ເນາະ. ໄປຊະ ເຂົ້າໄປຫານ້ອງເພິ່ນກ່ອນ. ມື້ນີ້ກໍໄດ້ແນວກິນມາຝາກເນາະ ແນວກິນມາຝາກມາຕ້ອນເພິ່ນ. ອ້າຍເນາະ ຮ້ອນຊ້ຳພີ່ນ້ອງເອີຍ ບໍ່ແມ່ນໂອເບິດລະບໍ່ນີ້? ໂອບໍ່ໂອກໍບໍ່ຮູ້ລະພີ່ນ້ອງເນາະ ກິນເບິ່ງຊະກ່ອນ. ໄດ້ຍ່າງເຂົ້າຫຼັງເດີ. ຫຼາຍຄົນຢູ່ເດ້ມື້ນີ້ເນາະ. ກິນຫຍັງນັ້ນ? ເອີ້ນແດ່ ເອີ້ນແດ່ວະ. ກິນນ້ຳຂາວ. ມາຫານ້ອງນ້ອຍກ່ອນຊັ້ນ. ໂດຍ ມາກິນນີ້ເດີ. ດຽວຊິໃຫ້ນ້ອງນ້ອຍມາສູ່ກິນດອກ. ເອົ້າ ມາພີ້ແລ້ວມື້ນີ້. ໂດຍ ສະບາຍດີ ສະບາຍດີນ້ອງນ້ອຍ. ແນວຂອງເພິ່ນແຫຼະ ຍ່າງກາຍເຮົາ. ກໍມອບກ່ອນແຫຼະ ກົດມັນ ມອບກ່ອນ. ເອົາ ເອົາ ນ້ອງນ້ອຍ. ຢ່າໄດ້. ໄປບັດນີ້ ໄປເພິ່ນ. ນ້ອງນ້ອຍກໍຫົວ. ເອົາ ພີ່ນ້ອງ ເວົ້າຫຍອກເວົ້າຫົວກັນດອກ. ໄດ້ຫຍັງນະ ໄດ້ມາກິນ. ໂອ້ ເພິ່ນໄດ້ຜູ້ຊ່ອຍເນາະ. ໂດຍ ສະບາຍດີອ້າຍ. ເອົ້າ ເອົາອີກແລ້ວ. ຢາກໄດ້ ແລ້ວຢາກຄຸບນຳບໍ່? ໂອ້ ນ້ອງນ້ອຍ. ຮະ? ນ້ອງທະວີເລີຍ. ປັນກັນກິນ. ຫື? ເຂົາເນື້ອເຂົາເຄັມ ເຈົ້າກໍເບິ່ງດູ ບໍ່ພໍ ເນາະ. ເຈົ້າເບິ່ງດູ ກຳລັງເຂົາເນື້ອເຂົາເຄັມສະພາບຢູ່ນີ້. ບໍ່ພໍ. ອໍ ເຮີ້ຍ ຄົນບັກຫຼາຍກໍປານນ້ອງບຸນທະວີ. ໂອ້ ມາເຖິງວ່າສາມກ່ອງເຊີຍບໍ່ຄູ. ແຈ່ວນຳຕິ ແຈ່ວນຳຕິ. ຫັ້ນ ແຕ່ວ່າ ໂອ້ຍ. ຮະ ໂອ້ ໄປເອີຍ ອັນ ຊີມເບິ່ງກ່ອນ ຊີມເບິ່ງກ່ອນ. ນ້ອງນ້ອຍ ເມື່ອວານນີ້ເຈົ້າບອກເລກນະ ຄົນ ອ້າຍຊື້ບໍ່ໝົດ. ອ້າຍຊື້ບໍ່ໝົດ ອ້າຍຊື້ບໍ່ໝົດ ນີ້ຫາບອກແລ້ວ. ໂຢ ເຈົ້າບອກອ້າຍ. ເອົ້າ ອ້າຍກໍຕ້ອງຊື້. ຕາເລີຍ ຈຶ່ງວ່າ ໂອ້ຍ ວ່າ ບ່າວບຸນທະວີເວົ້າເດ້ ອຸ້ຍ ເຂົານີ້ວ່າ ເຂົານ້ອຍ ຊື້ໃຫ້ສີ່ຖົງກໍຍັງບໍ່ພໍຢູ່. ອ້າຍນັ້ນຊື້ 609 ມັນອອກ 509 ພາດຕົວໜຶ່ງ. ປະ ເອົ້າ ແຕ່ມີ FC ຖືກນຳຢູ່ ຈັກວ່າຊິ ຖືກບໍ່? ຖືກບໍ່? ຖືກແລ້ວເນາະ. ຈັກວ່າຊິໄດ້ກິນນ້ຳເພິ່ນຢູ່ຈັກແລ້ວ. ໄປແມ່ ໄປປັນເຂົ້າອ້າຍເພິ່ນກິນແລ້ວນະ. ໂອ້ ລືມເລີຍເນາະ ສ້າງເປັນແທ້ນີ້. ໄປເບິດແລ້ວນ້ຳຂາມ. ບໍ່ຕ້ອງມາດອກ. ວ່າດອກ ຄືເວົ້າຫຍອກ ຄືຄຽດຮ້າຍເລີຍ ຄຽດຊະຊະ. ເອົາ ສະບາຍດີເດີເນາະ. ໂອ້ຍ ເອົາ ສະບາຍດີທາງນັ້ນ. ມາ ມາ. ເອົາ ໃຫ້ເບິດນະ. ຢ່າ ຢ່າ ຊິບໍ່ໃຫ້ເອີ້ນລຸງ ຢ່າ. ໃຫ້ເບິດນີ້ເອົາ. ໃຫ້ຢູ່ສະບັດນີ້. ມັນດອກເມື່ອຍຍຳແລ້ວ. ມັນຕຶບຕຶບໆໆ ຂຽວເລີຍນີ້. ໂອ້ໂຫ. ມັນຍັງອ່ະ. ຄົນດຽວຂະມຸກຂະມຸ້ຍຢູ່. ເຈົ້ານ້ອຍມາຫຍັງ? ໄປ ເອົາມາແມ່ ຂ້ອຍພີ່ເອີ້ນ. ເອົາ ບາດນີ້ ໄປ ໄປ ໄປ. ເຮັດບາດນີ້ ເອົາ ເອົາ. ເຈົ້ານຳຂ້ອຍກໍສີ່ຫ້າລ້ານ ຫົກລ້ານ. ເອີ ບາດນີ້ ໂອ້ຍເນາະ. ເວົ້າຫຍອກເວົ້າຫົວກັນດອກ ພີ່ນ້ອງເອີຍ. ມາ ມາ ນັ່ງ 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 ໂອ້ຍ ນັ່ງກິນກ່ອນ ນັ່ງກິນ ຖອນພື້ນຢູ່ພັງເລີຍ. ນີ້ມານັ່ງໂຮມເລີຍ. ໃຊ້ອັນນັ້ນນະ ເກັບໄວ້ຢູ່ບໍ່? ຫຶ? ບຸນທະວີ. ເຮົາໄປແລ້ວມາຫຍັງວະ? ບໍ່ ເຮົາຍ່າງໄປຊິຢືນໃຫ້ມາຫຍັງວະ? ເນາະ. ປະທະເດືອດແລ້ວ. ນ້ອຍກໍມີຫົວໃຈແລ້ວວ່າຊັ້ນ. ບາດມີຍົວອີກ ເຮີ້ຍ ບຸນທະວີ ມາພີ້ ບຸນທະວີ ມານັ່ງກິນຢູ່ພີ້ນະ ມາ ເອີ ກິນນຳກັນ. ມາຢູ່ ມັນດຳໜ້ອຍ ນັ່ງຢູ່ຫັ້ນມັນດຳ ນັ່ງຢູ່ນີ້ ນະ ນັ່ງບລັອກເນາະ. ປ້ອນພໍ່ແດ່ ປ້ອນພໍ່ແດ່. ປາດໂທ້ ເອີ ເພັດ ເອົ້າ ເອີຍ ອາລົມດີຂະໜາດ. ໄປທາງໃດກໍມີແຕ່ແນວກິນກັບກິນ. ເອີ ຈັດໃຫ້ ແຕ່ບໍ່ອ້ວນຈັກເທື່ອ. ລົດຄວາມອ້ວນ. ລົດຄວາມອ້ວນ. ລົດບໍ່ໄດ້. ລົດບໍ່ໄດ້. ເອີ ໄວອີ່ຫຼີ ມື້ວານນີ້ຍັງບໍ່ໄດ້ຮອດເຮັດຫຍັງເນາະ. ເອົາມາກິນ ມາທີຫຼັງດັງກວ່າ. ເປັນຈັ່ງໃດ ແປັບດຽວບໍ່? ເຮີ້ຍ ມື້ນີ້ຜັດຫຍັງມື້ນີ້? FC ເພິ່ນຝາກຖາມຢູ່. ລືມແລ້ວ. ລືມມາ. ອໍ ມື້ແລງຜັດໃໝ່ເດີ ຜັດແລ້ວກໍແຊັດບອກແດ່ ນີ້ຂໍເປັນເພື່ອນກໍບໍ່ຮັບ. ຮັບແລ້ວຫະ? ຮັບແລ້ວ. ແມ່ນບໍ່? ຮັບແລ້ວກໍສົ່ງບອກແດ່. ນີ້ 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 ເພິ່ນຝາກຄ່າຂະໜົມມາຢູ່ນີ້ ຢ່າ ບໍ່ຟ້າວບອກດອກວ່າເທົ່າໃດ. ໂອ້ຍ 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 ເອີ ເອີ ມັນໃຫ້ສອງຄົນເດີ. ຮະ? ໃສ່ແຈ່ວນີ້ພໍເລີຍ. ເພິ່ນວ່າ ສະບາຍດີ ສະບາຍດີ. ໂຕ ກຳລັງເບີກບານ. ເພິ່ນຝາກຄ່າຂະໜົມມາໃຫ້ນ້ອງນ້ອຍຢູ່ ຖືກເລກນ້ອງນ້ອຍເພິ່ນນະ. ເອີ ບໍ່ມີແສງເລີຍ ຄ່ຳແລ້ວໃດ. ເອົ້າ ສະບາຍດີ ເອົ້າ ເນາະ. ນ້ອງນ້ອຍ ມັນຄືນັ່ງ ເອົາໄງນະ ກິນ ໄປຕ້ອງກິນກັນ ນັ່ງລົງ ນ້ອງບຸນທະວີ ມັນບໍ່ເຫັນ ເຫັນແຕ່ແຂ້ງຊອກ. ຄືວ່າ ອັນ ມັນບໍ່ເຫັນເຈົ້າອີກແລ້ວ. ເປັນໝໍບອກເລກໄດ້ເລີຍ ພີ່ນ້ອງເອີຍເນາະ. ໄດ້ຍິນຂ່າວວ່າມີ FC ຖືກຫວຍນຳເດ້ຫະ. ແມ່ນ. ເອີ ເປັນຈັ່ງໃດຄວາມຮູ້ສຶກ ຈາກທີ່ວ່າເວົ້າໄປແລ້ວມີຄົນຖືກ? ຈຸບຢູ່ບໍ່ ນອນພຽມໃຫ້ພໍ່ຊາຍກິນເນາະ. ຕື່ນເຕັ້ນ ເດີ. ໂອ້ຍ ຈຸບຢູ່ດອກ ແຄມນ້ອງນ້ອຍເພິ່ນຊິຊື້. ນ້ອງນ້ອຍເວົ້າຢູ່ ຖ້າໄດ້ເງິນຖືກເລກຈາກ FC ຊິຊື້ອັນວ່ານອນເພຍສູ່ພໍ່ຊ່າງກິນຢູ່ບໍ່? ຊື້. ຊື້ບໍ່? ເອົາ ຊ່ຳຊື້ແລ້ວ ຊື້ຂຶ້ນມາພ້ອມໄດ໋ມື້ອື່ນນີ້. ເອີ ບໍ່ໄດ້ເດ້. ຈັກເທົ່າໃດແລ້ວ. ໃຫ້ເພິ່ນແດ່. ເອີ ຕໍ່ໄປຊື້ຫຼາຍເພິ່ນນ້ອຍໃຈເດ້. ເອີ ພໍ່ຊ່າງກິນເອົາ ກິນເອົາເດ້ ໄປຊື້. ໂອ້ຍ ກໍພໍໄດ້ຢູ່ດອກ ໃຫ້ໝາເພຍຈັກອີ່ມໜຶ່ງ. ໂອ້ຍ ພໍແລ້ວ. ວ່າເພິ່ນບອກໄປກໍ ໂອ້ເນາະ ພີ່ນ້ອງ ເກືອບເດ້ພີ່ນ້ອງເອີຍ ເກືອບຕົງເລີຍເດ້ຫະ. ໂອ້ຍ ມັນກໍຊ່ຳນັ້ນແຫຼະ ຄົນເຮົາເນາະ ແຕ່ຂະໜາດອາຈານເພິ່ນຍັງບອກໃບ້ໆເອົາເນາະ. ບອກໃບ້ໆເດ້. ດວງໃຜໄດ້ຜູ້ນັ້ນໄດ້ເນາະ ນ້ອງນ້ອຍ. ອ້າຍນັ້ນດີໃຈ ຄິດວ່າຊື້ຄັກແນ່ ເຮົາກໍຊື້ເລກຫວຍເນາະ ພີ່ນ້ອງເນາະ ແຕ່ວ່າຊື້ແຕ່ສາມໂຕ ໂອ້ຍ ວ່າ ພາດໄປແລ້ວ. ໄດ້ຄວາຍອອກ. ແມ່ນ. ຄົນຖືກຫຼາຍຂະໜາດມື້ຄືນນີ້ນະ. ມັນປີ້ນກັບນ້ອງນ້ອຍ ເຈົ້າບອກ 90 ມັນອອກ 09. ແລ້ວກໍອັນຈະບອກອັນ 6 ມັນອອກ 5 ຖືວ່າປີ້ນສະຫຼັບກັນ. ກໍບອກວ່າອັນນັ້ນຕົງແລ້ວເນາະ. ໄຫຼຄືນເບິດຄູ່ໂຕເລີຍນະ. ງວດໜ້າເອົາໃໝ່ເດີເອື້ອຍ ເອື້ອຍຂໍແລ້ວ. ເນາະ ເອື້ອຍຂໍບາດເອົາເນາະ ຄັກອີ່ຫຼີ. ຜູ້ເຖົ້າແມ່ ຮ້າຍກັນກັບຜົວບໍ່? ເອົາຊິໃຫຍ່ງົວ ບໍ່ເລັວ ໂອ້ຍເນາະ ໄປແລ້ວກໍຢູ່ພຸ້ນເລີຍນີ້. ຄືນັ່ງໄກກັນແທ້ຕິ. ກໍນັ່ງໄກກັນແທ້. ຖືວ່າ ໂອ້ ດີມຸກດີໃຈນຳ FC ຫຼາຍໆເນາະ ນ້ອງນ້ອຍ ທີ່ວ່າເພິ່ນຖືກຫວຍຈາກທີ່ນ້ອງນ້ອຍບອກເນາະ. ໂດຍ. ເພິ່ນລອງຊື້ເບິ່ງກໍຖືກອີ່ຫຼີ ບາດນີ້ ມັນເຮົາຕັ້ງໃຈຊື້ບໍ່ຖືກເລີຍ. ເປັນຈັ່ງໃດນ້ອງນ້ອຍ ແຊບບໍ່? ແຊບ. ອ້າຍເຮັດເອງແຫຼະ ອ້າຍທອດເອງແຫຼະ. ແຕ່ວ່າລາບໄກ່ນີ້ ອ້າຍກໍບໍ່ໝັ້ນໃຈວ່າມັນຊິສຸກຫຼືວ່າບໍ່ສຸກເດີ ເພາະວ່າມັນກໍ ເອົາມາແຕ່ເຊົ້າ. ກັບມັນເຊົ້າແດ່ ແລ້ວກໍມັນກໍຊິແລ້ວ ມັນຮ້ອນແດ່. ເຊົ້າແລ້ວພີ່ນ້ອງ ຢູ່ໃນຊ່ວງ 11 ໂມງ. ແມ່ນ. ກິນໄດ້ກໍກິນ ກິນບໍ່ໄດ້ກໍເບິ່ງກ່ອນໄດ໋ ບໍ່ແມ່ນມັນສຸກມັນບູດກໍກິນເຈັບທ້ອງໄດ໋. ເພາະວ່າພໍ່ຊ່າງເພິ່ນວ່າເຮັດຫ້ອງນ້ຳນີ້ບໍ່ດົນດອກເນາະ. ອາໂກຍ ນຳອື່ນໄດ້ໂຊກຢູ່ເດ້. ໂຊກເຂົ້າຂ້າງ ຊະຕາຕັ້ງຫຼັງ. ຄັກແຕ່ພໍ່ຊ່າງເລີຍ ຟອດເອົາ ຟອດເອົາ. ບຸນທະວີລົມຜູ້ສາວ ກໍຖືກແຕ່ສາວແມ່ຮ້າງ. ຮ້າງແລ້ວກໍຈຶ່ງຮ້າງຜູ້ບ່າວເຂົາ. ທະວີລົມແລ້ວກໍເປັນຮ້າງນັ້ນແຫຼະ. ຢ່າໄດ້ຖືກຄ້ອນໄດ້ຊະເນາະ. ມີຄວາມສຸກເນາະ ເຮັດ ລ່າເລີງ ນຳ ສ້າງສີສັນໄປນຳພີ່ນ້ອງເອີຍ. ຈັ່ງໃດ ມື້ແລງນອນພີ້ບໍ່? ແມ່ນ. ໂອ້ ນອນຢູ່ພີ້ ເຮັດວຽກແຕ່ເຊົ້າມື້ອື່ນເນາະ. ໄວ້ນ້ຳມັນເວີຍ ງອມນ້ຳມັນ. ໄກເຕີບເດ້ຫັ້ນເນາະ. ເມື່ອພັດລູກແອບຄະແນນຖືກແມ່ແອບບໍ່ໄດ້ມາຈັກເທື່ອ. ລູກກໍປຸກຍາກຍາກ 7-8 ໂມງພຸ້ນໃດ໋ ອອຍ. ເພິ່ນຊິກິນໄກ່ອອຍ. ເພື່ອ ແບບນັ້ນແຫຼະ ເພື່ອໄດ້ຊ່ວງເນາະ. ເປັນຈັ່ງໃດໄມ້ ກັນຊານບ່າວຫວຽດເກັບໄວ້ຢູ່ບໍ່? ຢູ່ເທິງ. ເນາະ ບ່າວຕ້າຢ້ານເປັນໂທດບ່າວຫວຽດຢູ່. ໂອ້ຍ ຂອງລາວມາໃຊ້ ຂອງລາວມາໃຊ້ຖິ້ມເລີຍວ່າ ຂອງລາວຖິ້ມຂອງລາວໄປ. ເມື່ອຍໄດ໋ ເມື່ອຍຊວນດິນແລ້ວພີ່ນ້ອງເນາະ ຖິ້ມເລີຍນະ. ລືມເອົາປະຢູ່ຫັ້ນເດ້ ຢູ່ຖຽງ. ໄດ້ແລ້ວ ເປັນຫຍັງ ແຕ່ບໍ່ຢ້ານມັນເຫ່ຍດອກຢູ່ນີ້ນັ້ນ ແຕ່ວ່າ ຢ້ານແບບງົວຄວາຍຢຽບ. ກໍບອກໄວ້ເນາະ ບອກໄວ້ພີ່ນ້ອງເອີຍ. ໂອ້ ຫັ້ນວ່າຊິເອົາໄປຂາຍ. ມີແຕ່ຜູ້ຢາກຂາຍເນາະ. ບ່າວຫວຽດແຮ່ງມີອັນດຽວ. ເຈົ້າຄຽດບ່າວຕ້າ. ບ່າວຕ້າ. ມື້ນີ້ບ່າວຕ້າກໍເລີຍເອົາແມງງອງແງງໄປ ແມງງອງແງງມາຖ່າຍເອົາເນາະ. ກໍຄືເວົ້າແຫຼະ FC ເພິ່ນກໍຝາກກິນນ້ຳກິນໃນຢູ່ພີ່ນ້ອງເນາະ ແຕ່ວ່າບ່າວຕ້າບັດມາພີ້ກ່ອນແລ້ວຊີ້ນະ ພຸ້ນແຫຼະ ດຽວ ສະເຫຼີຍແລ້ວເນາະ ແຕ່ວ່າບໍ່ບອກວ່າເທົ່າໃດນະ. ໄດ້ຮັບຂ່າວດີ ໄດ້ຮັບຂ່າວດີແລ້ວ ຖືກເລກເນາະ. ນ້ອງນ້ອຍບໍ່ໄດ້ຊື້ ແຕ່ວ່ານ້ອງນ້ອຍຖືກເດ້. ບໍ່ຖືກ ບໍ່ໄດ້ຊື້ ແຕ່ວ່າຖືກເນາະ. ແຕ່ວ່າຖືກເນາະ ແຕ່ວ່າມື້ອື່ນອົດເອົາ ອົດເອົາ. ລາວລຸ້ນເບິ່ງມື້ ເອົາ ມື້ນີ້ອ້າຍມາພີ້ແລ້ວເດ້ ເພິ່ນຫາແລ້ວບອກມື້ກີ້ນີ້ໂລດນະ. ກໍບອກຕອນຈອດລົດ. ຈອດລົດນີ້ໄດ໋ ມັນຊິໄປເອົາເງິນຢູ່ໃສບາດນີ້? ເງິນອ້າຍມັນກໍບໍ່ຮອດບາດນີ້. ເງິນອ້າຍມັນບໍ່ຫຼາຍຊ່ຳທີ່ເພິ່ນຝາກມາບາດນີ້. ໂອ້ຍ ເວົ້າຊິຕື່ນເຕັ້ນເດ້ເນາະ. ຫຼາຍເນາະ ນ້ອງນ້ອຍເນາະ. ບໍ່ເວົ້າແລ້ວ ລາວລຸ້ນ ລາວລຸ້ນ. ຫຼັກຫົກພຸ້ນແຫຼະ. ບໍ່ຮູ້ວ່າ 6,000 ຫຼື 600 ຫຼືວ່າ 60,000 ແຫຼະເນາະ. ບໍ່ຈັກແລ້ວ ຊິໄດ້ ນ້ອງນ້ອຍກ່ອນແນ່ນະ. ຖືວ່າເປັນເງິນເຮງເນາະ. ເງິນເຮງ ເງິນເຮງພີ່ນ້ອງເນາະ. ແຕ່ວ່ານ້ອງນ້ອຍໃຫ້ພອນເພິ່ນຢູ່ ແບບວ່າເພິ່ນໃຫ້ເງິນນ້ອງນ້ອຍມາ ຈາກທີ່ວ່ານ້ອງນ້ອຍບອກເຮງເພິ່ນ. ໃຫ້ເຮງຂຶ້ນໄປເນາະ. ບອກໃຫ້ເພິ່ນເຮງໆປັງໆກວ່າເກົ່າເນາະ ຊື້ເລກຊື້ຫວຍກໍໃຫ້ຖືກ ພີ່ນ້ອງເອີຍ. ເພິ່ນກໍຖືວ່າ ເພິ່ນ ມີນ້ຳຈິດນ້ຳໃຈຢາກຕອບແທນນ້ອງນ້ອຍທີ່ວ່າບອກ. ເພິ່ນວ່າ ໂອ້ຍເນາະ ເຫັນນ້ອງນ້ອຍເວົ້າເລີຍຊື້ເລ່ນໆລອງເບິ່ງວ່າຊັ້ນເນາະ. ບັດເຈົ້າຜູ້ຕັ້ງໃຈຊື້ມັນບໍ່ຖືກ. ຂ້ອຍອຸດສ່າຂຽນໄວ້ໃນແຊັດວ່າຊິຊື້ເລກ ສຸດທ້າຍບັດຊິຊື້ລືມເລີຍ. ຂ້ອຍຄືກັນແລ້ວ ທີແລກເພິ່ນວ່າ ຢ່າດອກພີ່ນ້ອງເອີຍ. ພໍ່ຊ່າງເດ້ ພໍ່ຊ່າງຊື້ຢູ່ບໍ່ເລກຫວຍນີ້ກໍໄດ້. ພໍ່ຊ່າງລາວເປັນຕາອັນບໍ່ເບິດເງິນເນາະ. ເອົາ ແມ່ນບໍ່ ຢູ່ເຮືອບໍ່ໄຫຼໄຄບໍ່ຍ້ອຍ ໃຜຊິເຄີຍຊາວ່າຊິໄດ້ເງິນມາແບບງ່າຍໆ. ປ້າ ນ້ອງບຸນທະວີເພິ່ນລົມສາວເປັນເດ້ເຮີ້ຍ ເພິ່ນໄປລົມແມ່ລາວໃດ ອໍ ຮ້ອຍແທ້. ຜູ້ ລົມແມ່ເຖົ້າຜູ້ໃດ ເນາະ. ກິນບໍ່? ບໍ່ຕາ ຈັກໜ້ອຍກໍລຸກໃຫ້ລຸກກັນແລ້ວວ່າ ຜົມຜ້າຜືນດຽວ ໂອ້ ຂ້ອຍວ່າມັນໜາວ. ອໍ ໂທ້ ນອນຫົ່ມຜ້າຜືນດຽວພຸ້ນນະເຮີ້ຍ. ຊ້ອນ ຊ້ອນບັດຫຍັງນະ ອັນນ່າ ແອບເກມເນາະ. ຫ້ວຍ ມັນຍິງບໍ່ຖືກ ມັນຍັງມັນຫຍັບເຂົ້າຫຼາຍເທື່ອ. ເດີ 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 ໂອ້ຍ. ບໍ່ໄດ້ເມືອແທ້ໆແລ້ວນ້ອງບຸນທະວີ. ບໍ່ແມ່ນເຮົາເດ້. ບໍ່ແມ່ນນ້ອງ ບໍ່ແມ່ນເຮົາເດ້. ບໍ່ ເລີ່ມແອບແລ້ວ ເລີ່ມແອບ. ເຮີ້ຍ ພີ່ນ້ອງເອີຍ ເວົ້າມ່ວນເວົ້າຫົວກັນໄປພີ່ນ້ອງເນາະ ພໍມີສີສັນ. ໂອ້ຍເນາະ ລືມນ້ອງອຶ່ງນ້ອງຕັນແລ້ວບໍ່ເຮີ້ຍ ເທົ່ານັ້ນ. ເວົ້າຫຍອກກັນດອກ. ຕ້ອງລົມແມ່ນຳພີ່ນ້ອງ ຈຶ່ງໄດ້ອັນລູກສາວເພິ່ນ. ແນວນັ້ນເດ້ ລົມ. ບໍ່ຕ້າແມ່ນໃຊ້ສູດນີ້ຈັກບໍ່ຕ້າ. ກໍຢ້ານຢູ່ເນາະ ກໍຄືເວົ້າແຫຼະພີ່ນ້ອງເອີຍ ກໍເວົ້າບ່ອນເບິດຊະ ບໍ່ເຄີຍລົມສາວຊະ ເວົ້າງ່າຍໆ ລົມຜູ້ດຽວກໍເອົາຊະ. ໂອ້ຍ ຍັງບໍ່ທັນໄດ້ວ່າໄປຫຼິ້ນໄປຫົວຊິໄດ້ຊ່ຳນາເນາະ. ຄົນທີ່ໃຊ້ໄມ່ຕ້ອງພະຍາຍາມ. ໄມ່ຕ້ອງພະຍາຍາມ ນອນຢູ່ເຮືອນພີ້ກໍແມ່ນ. ຊິເມື່ອຍບໍ່? ຊິເມື່ອຍ. ເປືອງນ້ຳມັນລົດໄປຫາອີກ. ນ້ອງນ້ອຍກໍ ບໍ່ ອໍ ເດີ ເພື່ອຊິໄດ້ລູກສາວເພິ່ນເນາະ. ເພື່ອ ບໍ່ໄດ້ ໃສ່ກະບັງຢາບໍ່ໄດ້ ບໍ່. ໂອ້ຍ ຊິເວົ້າ ຈອບໃຫຍ່ໆ ຢາກໃຫ້ພໍ່ເຖົ້າກັບແມ່ເຖົ້ານອນ. ຄືເວົ້າແລ້ວເນາະ ມັນຄົນຄາວຕະກີ້ເນາະ. ເອົາໄຕ້ ຍັງທັນຢູ່ບໍ່ ໄຕ້ກະບອງເຈົ້າກະ? ໂອ້ຍ ແຕ່ບອງຕະກຽງ. ໂອ້ ໄປຮອດແລ້ວກໍຫ້ວຍ ພໍ່ເຖົ້າແມ່ເຖົ້ານອນຢູ່ນາ ບາງເທື່ອໄປລົມຫັ້ນນະ. ເວົ້າຂໍໂທດນຳ. ທາງນີ້ກໍໄຕ້ຕະກຽງ ໂອ້ຍ ຢາກໃຫ້ນ້ຳມັນເບິດໄວໆພຸ້ນແຫຼະ ມາຊ່ອງແລ້ວນ້ຳມັນ. ເປົ່າແລ້ວ ບໍ່ໄດ້ເປົ່າແລ້ວ. ຢ້ານວ່າ ໃຫ້ມັນລົງ ຢ້ານວ່າເຮັດລົມ ຢ້ານວ່າເຮັດລົມພັດລົມຫຍັງ ໄຟຕະກຽງມອດ ກະໂດດຄຸບໂດດຫຍັງຊີ້ດອກ. ບໍ່ລະ ຢູ່ໃຜຢູ່ມັນແຫຼະ. ຢູ່ໃຜຢູ່ມັນເນາະ. ຄືບໍ່ຮູ້ແທ້ ມັນເບິດນ້ຳມັນຫວາ. ແລ້ວກໍເບິດນ້ຳມັນ ເດິກເຂົ້າ ເດິກເຂົ້າແລ້ວ. ໂອ້ຍ ພັງ ແລ້ວບາດນີ້ ພັງພື້ນເພິ່ນລົມສາວແຕ່ຄາວຕະກີ້ນີ້ມ່ວນເດ້ ເພິ່ນເວົ້າ ກ່ຽວແຕ່ ບໍ່ໄດ້ຄວາມລົມ ຈັກມັນມາແຕ່ໃສເດ້ ເວົ້າ ເພິ່ນເວົ້າລົມສາວກັບມີກອນລຳກອນຮ້ອງອີກໄດ໋ ຜູ້ເຖົ້າເພິ່ນເວົ້າຕະກີ້ ລຳພະຍາ. ໂອ້ ເຂົາບໍ່ມັກ ເຂົາແກ້ໄຂເງືອກໄວ້ໂລດໃດ ຢ່າໄດ້ບໍ່ຕາຍເດ້. ເຂົາບໍ່ໄດ້ໃຫ້ ຢູ່ຕະກີ້ຫັ້ນໄດ໋ເນາະ. ເບິ່ງ ເອົາໄມ້ນ້ອງນ້ອຍກະ. ຄູ່ມື້ນີ້ນີ້ ໂຢ ແຊັດ. ເອົາແລ້ວ ຕອນມັກເຂົາ ມັກອີ່ຫຼີເດ້ ບໍ່ຕາຍ. ບໍ່ ເຫັນໜ້າກໍມີແຮງ ຢາກເຫັນສິ້ນນະ ຢູ່ໃນໄຮ່ໃນນາເຂົາຫັ້ນນະ. ມີແຮງ. ຄືຊິແມ່ນປານນີ້ມາແລ້ວ ຫົວເຜັດແລ້ວ. ອໍ ໂທ້ ໄປມີແຮງແລ້ວ ໄປໂຮງຮຽນກໍຄືວ່າຄັກແລ້ວ ຄຶດນຳໃຈ. ສະແດງວ່າບໍ່ແມ່ນອັນວ່ານັກຮຽນດີເດັ່ນອີ່ຫຍັງດອກ ບໍ່ຂາດຮຽນຍ້ອນຜູ້ສາວ. ມາຮຽນຜູ້ສາວ. ໂອ້ຍ ເຂົ້າຮຽນເຫັນພີ້ ມານຳກຸຈານ. ບໍ່ໄດ້ວ່າເປັນນັກຮຽນດີເດັ່ນຫຍັງດອກຊະພີ່ນ້ອງເອີຍ. ເກັ່ງກໍໄດ້ທີສອງ ໃຄແລ້ວບໍ່ ພາດວ່າຈີໂຈກ ເອົາລົມຕະຫຼອດຂ້ອຍນະ. ໄປ ໃຄແຕ່ເກັ່ງວັນນະຄະດີ. ໄປແຕ່ງຫັ້ນແຕ່ງນີ້ຫັ້ນນະ. ໄດ້ເນາະ. ໄດ້ຢູ່. ໂອ້ ລູກ ສາທຸດອກບຸນ ເພິ່ນຊ່ອຍ ສອນຄູ່ມື້ສາຍທຳມະຊາດເດ້. ເພິ່ນວ່າລາວຢູ່ສະຫວັນຫັ້ນກໍຊິພໍໄດ້ຢູ່. ເພິ່ນນະ ແກ້ ໄປຫຍັງເຮີ້ຍນະ? ໂອ້ຍ ຢາກຢູ່ເດ້ເຮີ້ຍ. ເດ້ ຕະປູມາຢ້ຽມມາຝາກ. ຕະປູມາຢ້ຽມມາຝາກ. ຊ່າງສົນໃຈຂອງເຮົາ. ເອົາມາແລ້ວ ຊ່າງອະ ລອຍຢູ່. ລອຍຢູ່ຕິ. ໄມ່ນານນະ. ຈະເຊັກເບິ່ງດູ ມັນມີເທົ່າໃດເທົ່າໃດ. ໂອ້ ຂໍໂທດເດີ ວ່າຢາກຊື້ເລີຍ. ຢ່າຟ້າວໃຫ້ຕິ. ເບິ່ງແດ່ ເພິ່ນນະມານຳຫຼັງນະ ເພິ່ນໄປເຝົ້າແມ່ເຖົ້າພຸ້ນເດ້ເນາະ. ແລ້ວ ນັ່ງລົງກໍຜູ້ຊາຍຍາວ ເຫັນວ່າຍາວກະ ເນາະ. ໂອ້ຍເນາະ ໂທ ໂອເຄແລ້ວ. ເບິ່ງດູ ໜ້າແດງໆ ພີ່ນ້ອງເນາະ ແຕ່ວ່າສີກ້ອງຕາວຽວພັດບໍ່ແຈ່ມໃສບາດນີ້. ຄົນໜ້າແດງເດ້ຄັບ ແມ່ນບໍ່? ເຂີນຜູ້ບ່າວຈັກຊິສ່ຳໃດເນາະ ອັນນັ້ນ ອັນ ລອງເຮັດແບບເຂີນຜູ້ບ່າວເດີ. ເນາະ. ສະໄຕເຂີນຜູ້ບ່າວຂອງນ້ອງນ້ອຍເນາະ ພີ່ນ້ອງເນາະ. ຫຼືວ່າຍັງຂາດເຫຼືອຫຍັງບໍ່? ເລືອກຜູ້ບ່າວຖືກໃຈໄດ້ເປັນແນວໃດບາດນີ້? ຄືຊິພໍດີແຫຼະ ຄັນວ່າເຮົາ ຍິກແມ່ພ້ອມເດ້ເນາະ ຖ້າແມ່ນັ່ງໃກ້ກະ ແມ່ເອີຍ ຖືກໃຈຢູ່ບໍ່? ເຮົາວາງເຂົ້າໃສ່ພໍດີ. ຖືກໃຈຢູ່ບໍ່? ໄປຢູ່ໄກໄດ້ພຸ້ນ. ອໍ ເວົ້າຢູ່ພຸ້ນ ທຳມະດາໄດ໋ນ້ອງບຸນທະວີນີ້. ວ່າລົມສາວບໍ່ເກັ່ງນະ ຜູ້ໄປລົມແມ່ເຖົ້າພຸ້ນໄດ໋ ພີ່ນ້ອງເນາະ. ຫຼໍ່ອີ່ຫຼີ ພີ່ນ້ອງເອີຍ. ໂອ້ຍ ໄດ້ລູກຊີ້ນມາວ່າ. ໂອ້ຍ ເຈົ້າກໍຕັ້ງພິທີນະອ້າຍເນາະ. ພິທີໄດ້ ເຮົາຊິຍື່ນໄປໃຫ້ວ່າມາເຮັດຫຍັງ. ອັນນ່າ. ເອົາຜັກໄຊ ອ້າຍໄດ້ເວົ້າບໍ່ແຫຼະ? ເອົ້າ ກໍໝູ່ໄລ່ເຮົາມາເນາະ ໄປໄກເນາະ. ຊິແລ້ ວ ຢ່າເວົ້າ ຢ່າເວົ້າເດ້. ບ່າວນິວເອີຍ ຊິໃຫ້ແລ້ວຫັ້ນ ເຈົ້າຫຍອກຫັ້ນ ຊິໃຫ້ແລ້ວ. ເຈົ້າຫຍອກຊິເນາະ. ບ່າວພັດໄຊຜູ້ເວົ້າ ບໍ່ແມ່ນອ້າຍເວົ້າ. ໝໍນ້ອຍວ່າ ໂອ້ຍ ວ່າເວົ້ານີ້ເຮົາກໍຄຽດເປັນກັນ ເຮົາຍ່າງງຸບມາເນາະ. ພໍ່ຊ່າງກໍຍັງບໍ່ທັນໄດ້ກິນດອກ ມາວາງໃຫ້ພໍ່ຊ່າງກໍດີ. ໃຫ້ເຈົ້າເຈລະຈາກັນກ່ອນບາດນີ້. ເອີ ບໍ່ກ້າກິນເລີຍເນາະ. ເອີຍ ເມືອປ້າກ່ອນເດີ ບັດນີ້ເດີ. ດຽວອອກໄປຢ້ຽມຜູ້ໃໝ່ກ່ອນ. ຢ້ຽມປະຕູເພິ່ນກ່ອນເນາະ. ເຫັນປະຕູໄປຫຍັງ ເງິນລ້ຽງລູກ ອັນລ້ຽງຫຼານບໍ່? ໂດຍ. ອໍ ເຫັນຢູ່ ລ້ຽງຫຼານຜູ້ດຽວແຫຼະ. ໂດຍ ໂດຍ ເຫັນຢູ່. ແລ້ວຢູ່ ໂອ້ ແລ້ວ ບ້ານນາຄຳໃຕ້ ນາຄຳໃຕ້ກໍຕົວເທິງຂຶ້ນໄປເນາະ ບໍ່ນີ້ເນາະ ເທິງຂຶ້ນໄປໜ້ອຍ. ແມ່ນໆ ເພິ່ນເວົ້າຢູ່ ເຂົາໄປແວ່ຊື້ກົບຊື້ນ້ຳກິນຢູ່ມື້ນັ້ນ. ຊ່າງໄຟຟ້າເພິ່ນບອກຢູ່. ພໍ່ຕູ້ຫຍັງກໍຊື່ເພິ່ນນະ ເບິ່ງ. ຈັກຊື່ພໍ່ຕູ້ຫຍັງ ຕູ້ເລີຍ ບາຍບາຍ. ບໍ່ ບໍ່ ຕູ້ເຊີຍ. ເອີ ຕູ້ແອດບໍ່ ຄືຕູ້ຫຍັງວະ ຕູ້ແອດບໍ່? ເອົາແລ້ວ ບໍ່ ແບບຄ້າຍໆຈັ່ງຊີ້ແຫຼະ. ເພິ່ນເວົ້າຢູ່ ເນາະ. ເຄີຍ ໂອ້ ເປັນຈັ່ງໃດ? ບໍ່ ລາວຢູ່ແບບໃດ? ເອີ ເພິ່ນຊື່ຈັ່ງໃດ? ເອົ້າ ຕູ້ແອດບໍ່ ແມ່ນບໍ່? ເອີ ຄືວ່າປະມານນີ້ແຫຼະ. ເພິ່ນລ້ຽງຫຼານຢູ່ກັບຫຼານ. ແມ່ນ ຊ່າງ ຄືວ່າພໍ່ເພິ່ນເອົາເມຍໃໝ່ບໍ່ ເປັນແນວໃດ? ບໍ່ແມ່ນ ອັນລູກເຕົ້າເພິ່ນນັ້ນໄປທຳງານປະ ໄປທຳງານ. ບໍ່ ພໍ່ຂອງລູກຫຼານລາວນະ ພໍ່ຂອງຫຼານລາວນະ. ອັນນີ້ນັ້ນ ຊ່າງໄຟເພິ່ນບອກເນາະ ໄປເຮືອນນ້ອງ ອັນວ່ານ້ອງລອຍ ໄປເຮືອນນ້ອງລອຍ ແລ້ວເພິ່ນວ່າ ຊຸມເຈົ້າມາຖ່າຍຄລິບນະ ໄປຫາພໍ່ຕູ້ແດ່ເດີເນາະ. ມື້ນັ້ນມັນຄ່ຳມື້ນະ ເພິ່ນຢູ່ກັບຫຼານນ້ອຍເນາະ. ແລະບ່າວຕ້າກໍເລີຍວ່າ ເອີ ດຽວຊິບອກທາງເຂົາໄອລີເພິ່ນນຳ ເພາະວ່າເພິ່ນຜູ້ເມືອຄ່ຳເມືອຫຍັງແດ່ ທີ່ນຳມື້ນັ້ນອອກເມືອກ່ອນກັບບ່າວວຽດເນາະ. ແຕ່ວ່າມີໃຜໄປຫາພໍ່ຕູ້ລາວແລ້ວບໍ່? ບ່າວນິວ ແລ້ວກໍເຂົາບ່າວລີບໍ່? ເອົາ ຊັ້ນເນາະ. ເປັນຈັ່ງໃດ ຖ້າໄດ້ຍິນຂ່າວວ່າງົບນຳຫຍັງຕໍ່ໄປລະ ເປັນໄດ້ສະແຕວວະ ໄດ້ຍິນໄດ້ຄູ່ບໍ່? ເອົາ ໄດ້ຄູ່ອີກແລ້ວ ໄດ້ຄູ່ອີກແລ້ວ ສະແຕວນະ. ຢ້ານວ່າໄດ້ບໍ່? ຈັກແລ້ວເນາະ ບໍ່ຈັກໄດ້. ເອີ ຄວາມທີ່ວ່າຊິເຂົ້າໄປວ່າໄດ້ຍິນນັ້ນ ທາງການຈັດຕັ້ງໃນໂຮມເພິ່ນວ່າ ໂອ້ຍ ຝາກແດ່ເດີ FC ຜູ້ໃດມີຈິດໃຈສັດທາວ່າກະໂລບໍ່ພໍນະ ເພິ່ນຊື້ແລ້ວ ເພິ່ນວ່າເຮັດບຸນໃຫ້ຫຍັງ. ໂອ້ 87 ໂອ້ ວັດບໍ່ນີ້? ອັນນີ້ວັດບໍ່? ວັດ. ໂອ້ ກ່ຽວກັບວັດ. ແຕ່ວ່າຂ້ອຍວ່າຊິໄປຫາສະແຕວຢູ່ ແຕ່ວ່າໃຫ້ຝາກນຳສະແຕວ ແຕ່ວ່າຄັນວ່າຂ້ອຍມີເວລາກໍເຫັນເພິ່ນເຈົ້າ ຝາກນຳເພິ່ນເຈົ້າເລີຍ. ເຂົາບໍ່ແກ້ວມາຫຍັງ ກໍມີງົບຢູ່ບໍ່ ຫຼືວ່າແນວໃດ ທາງດ້ານກະຫຼອກກະໂລ ແກັດໜຶ່ງສອງແກັດ ກະບໍ່ວ່າເພິ່ນຫັ້ນນະ. ຈິດໃຈໃສ່ສັດທາ. ໃສ່ບໍ່ພໍເນາະ. ແມ່ນ ເພິ່ນຊື້ ເພິ່ນຂາຍເຂົ້າເດ້ ເພິ່ນເຮັດບຸນຫວ່າງໃດນີ້. ອໍ ບຸນ ຊ່ວງພໍ່ສ່ຽວເມືອອັນນັ້ນ ກັບຊ່ວງໃຜ ໝູ່ຄູ່ເມືອ ແນວບຸນ ແນວບຸນກອງເຂົ້າເນາະ. ເອີ ບຸນກອງເຂົ້າ ລູກເມືອບຸນທະວີ ສາຍຟ້າເມືອນີ້ລະ ຊ່ວງນັ້ນ. ເອົາ ແນວນັ້ນແຫຼະ ຖ້າຜູ້ໃດໃຈສັດທາກະໝູ່ທານໄດ້ພີ່ນ້ອງເນາະ. ແມ່ນ ແລ້ວແຕ່ເພິ່ນ. ເອົາ ມີແຕ່ແນວນັ້ນແຫຼະ ນ້ອງນ້ອຍເອີຍເນາະ ເວລານາທີກໍມັນຍາວແລ້ວ. ຫ້ອງນ້ຳກໍຊ່ຳນີ້. ເອົາ ສະບາຍດີກ່ອນ. ໂອ້ຍ ແມ່ນຫຍັງເດ້ ໂດຍ ພໍ່ເຖົ້ານະ ໄດ້ນ້ອງມາ ມາພີ້ ເຮົາຖາມແດ່ຈັກໜ້ອຍ ມາພີ້. ໄດ້ລູກຊາຍອີກ ໂອ້ຍ ເຈົ້ານີ້ ຄືວ່າຍິ້ມແຍ້ມແຈ່ມໃສແທ້ເດ້ ຜູ້ທາງຫຼັງກໍໄດ້. ຄືຍິ້ມຄື ໄປໃສໄດ້ແມ່ຫັ້ນເນາະ. ເອົາ ຈັ່ງໃດ ຊິເອົາເປັນລູກຊາຍ ຫຼືຊິເອົາເປັນລູກເຂີຍ? ເອີ ເອົາເປັນລູກເຂີຍແລ້ວ ຊິເອົາເປັນ ດຽວ ແມ່ທັນໄດ້ເວົ້າແຕ່ນ້ອງນ້ອຍວ່າເອົາເປັນລູກເຂີຍ ເອົາເປັນລູກເຂີຍ. ເອີ ເອົາຫັກກັນ ຢ່າເອົາຫຼັງໄປ. ເອີ ສູນແລ້ວ ຢືນຮຽງກັນ ເບິ່ງດູຫັ້ນ ຕ່ຳສູງສ່ຳໃດນີ້ ມາ ເບິ່ງດູຫັ້ນ ເບິ່ງດູຫັ້ນ. ເອົາອອກໝວກນະ. ເອີ ເກີຍ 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 ເອົາ ຄືແລ້ວໜ້ອຍ. ເອີ ອັນເຈົ້າເວົ້າເດ້ມື້ນັ້ນວ່າມັກຄົນອວບຈັກໜ້ອຍວ່າຊັ້ນ. ເອີ ສູງກວ່າຈັກໜ້ອຍວ່າຊັ້ນ. ເອີ ເໝາະ ເໝາະ. ມີຢ້ານນ້ອງນ້ອຍລ່າສຸດພີ່ນ້ອງເອີຍ. ຢ້ານແຫຼະ ບ່າວບຸນທະວີຢ້ານນ້ອງນ້ອຍ. ເອີ ເຕັມທີ່ແລ້ວຂ້ອຍນີ້. ນ້ອຍເອີຍ ບໍ່ແລງສັດທ້ອງນ້ອຍເອົາໂລດເດີ. ນອນຢູ່ພີ້ ບໍ່ແລງສັດທ້ອງນ້ອຍເອົາໂລດ. ມື້ອື່ນໄດ້ຂ່າວແລ້ວ. ແມ່ແບບ ເອີຍ ເດ້ ພໍ່ເຖົ້າຢູ່ນອນຕາລາງ. ແມວ ແມວວັດ ຫຼືແມວຍາຄູໄດ້ເນາະ. ເອີ ແມວໂພງເວີຍ. ເອີ ເວົ້ານີ້ມ່ວນດອກ. ອ້າວ ນີ້ບໍ່ໃຫ້ຖືສາກໍໄດ້ພີ່ນ້ອງເນາະ ເວົ້າຫຍອກກັນຊື່ໆ. ພໍມີສີສັນພີ່ນ້ອງເອີຍເນາະ ນ້ອງນ້ອຍ ຕຶງຄຽດກັນໜ້າບູດ ໂກຍ. ເອີ ພໍໄດ້ນີ້ແລ້ວ ພໍໄດ້ຫົວແດ່. ອີຫຍັງກໍແລ້ວແຕ່ດອກ. ພໍ່ຊ່າງໄດ້ຫົວເນາະ ເພິ່ນເຮັດວຽກເມື່ອຍ. ໂອ້ຍ ເວົ້າຈັກ ອີ່ຫຍັງກໍແລ້ວແຕ່ດອກ ຢູ່ໃນໃຈລະ. ເອົາ ສະບາຍດີກ່ອນຊັ້ນ. ໂດຍ ໂດຍ ສາມສີ່ຮອບໄປເດ້ນີ້ພີ່ນ້ອງ ຊິໄປບໍ່ໄປຈັກເທື່ອ. ໄດ້ເວົ້າແລ້ວເພິ່ນພີ່ນ້ອງເນາະ. ເອົາ ໂອເຄພີ່ນ້ອງ ຂອບມຸກຂອບໃຈຫຼາຍໆ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາເນາະພີ່ນ້ອງເນາະ. ມື້ນີ້ທາງບ່າວຕ້າກະມີຂ່າວດີເນາະ ມາແຈ້ງທາງນ້ອງນ້ອຍເພິ່ນ FC ເພິ່ນຖືກເລກນຳວ່າຊັ້ນເນາະ ເພິ່ນຝາກຄ່າເຂົ້າຕົ້ມຂະໜົມມາໃຫ້ຢູ່. ແລ້ວກໍແຊວນ້ອງນ້ອຍກັບນ້ອງບຸນທະວີເພິ່ນພີ່ນ້ອງເນາະ. ອັນນີ້ຄືຫຍອກກັນດອກ. ນ້ອງນ້ອຍຊິ ໂອ້ຍເນາະ ເວົ້າແນວບໍ່ເປັນເລື່ອງອີກແລ້ວວ່າຊັ້ນ. ໂອເຄພີ່ນ້ອງເອີຍ ເອົາ ສະບາຍດີເດີພີ່ນ້ອງເດີ ບາຍບາຍ.